ສະບາຍດີ ມື້ນີ້ກໍເຂົ້າມາສູ່ໂໝດອັນແນວຢູ່ແນວກິນເນາະ. ຮູ້ສຶກວ່າກໍໂສກເສົ້າມາຫຼາຍມື້ແລ້ວຫັ້ນນະ. ມື້ນີ້ພິເສດ ມື້ນີ້ນະ ສາມີຂ້ອຍຫັ້ນໄດ້ຈອງອັນອາຫານບຸບເຟໄວ້ເນາະ ເປັນອັນອາຫານຊີຟູດ ບໍ່ແມ່ນອາຫານຍີ່ປຸ່ນ ເວົ້າຜິດ. ມື້ນີ້ກໍຄືວັນອັນ Happy Birthday to me ເດີ ຊຸມເຈົ້າເດີ. ຜົວຂ້ອຍກໍເລີຍພາມາອັນກິນບຸບເຟຢູ່ອັນນັ້ນ ຢູ່ຮ້ານອັນບຸບເຟ ອັນອາຫານຍີ່ປຸ່ນນີ້ນະ. ນີ້ຮ້ານກໍຊິປະມານນີ້ແຫຼະ ຊຸມເຈົ້າເອີຍເນາະ. ຕອນນີ້ກໍຂ້ອຍກໍຊິໄດ້ມາບີບອັນວາຊາບິໃສ່ຖ້ວຍໄວ້ລໍຖ້າເນາະ ລໍຖ້າ. ອັນຜົວຂ້ອຍເພິ່ນກໍສັ່ງອາຫານ ສັ່ງອາຫານລະແມ່ນອັນສະແກນອັນ QR code ລະກະອັນມັກອັນໂຕໃດກະອັນກົດເອົາ ກົດເອົາ ລະກະສັ່ງເຂົ້າໄປຫັ້ນນະ. ເດ້ ເມນູທຳອິດນີ້ມັນກະມາແລ້ວນີ້ນະ. ເມນູນີ້ ໂຕນີ້ນີ້ມັນຊິມີອັນຫຍັງເກາະ ອັນທ້ອງປາທູນາ ລະກະໄຂ່ປາແຊລມອນ ໄຂ່ຫອຍເມັ້ນ ລະກະອັນຫຍັງ ກຸ້ງເນາະ. ຍັດເຂົ້າໄປເຕັມປາກເລີຍ ແຊບຂະໜາດເລີຍ. ອັນທ້ອງປາທູນານະ ລະລາຍໃນປາກຂະໜາດເຈົ້າ. ນີ້ ຕໍ່ມາເຂົາເຈົ້າກໍຊິມາເສີບອັນນີ້ ອັນນີ້ເປັນອັນຊາຊິມິລວມເນາະ ເປັນປາດິບລວມ ມີທັງຫອຍ ມີທັງປາ. ອັນນີ້ກໍເປັນທ້ອງທູນາເນາະ ຂ້ອຍໄດ້ມາ ຂ້ອຍກໍຊິອັນເອົາມາຫໍ່ໃສ່ໃບຫຍັງເກາະນີ້ ເຂົາມາອັນຈັດໃສ່ຈານນະ ແຕ່ວ່າມັນກິນໄດ້ນະ ຂ້ອຍກໍເລີຍເອົາມາອັນນັ້ນມາຫໍ່ກິນກັບປາ. ໂຕນີ້ແມ່ນປາຮາມາຈິ ອັນນີ້ນະ ປາຮາມາຈິໂຕນີ້ ກໍແຊບ ແຊບ ຫວານ ຫວານ ປາຮາມາຈິ. ອັນນີ້ແມ່ນປາອັນນັ້ນ ປາຫຍັງບຸໂຕນີ້ ຈັກປາຫຍັງ ຈື່ຊື່ບໍ່ໄດ້ລະ. ຫວານສອງຕອນເລີຍນີ້ ແຊບ ຫວານເຂົ້າປາກ. ອັນນີ້ແມ່ນແຊລມອນເນາະ ແຊລມອນທຳມະດາເນາະ ແຊລມອນ ແຊລມອນກໍແຊບນະ ອີ່ຫຍັງກໍແຊບນະ ເວລາຢາກນະ. ອັນສັ່ງມານີ້ລະແມ່ນສັ່ງບໍ່ໄດ້ອັ້ນເດີ ຊຸມເຈົ້າເດີ ມື້ນີ້ເດີ. ຜົວຂ້ອຍເພິ່ນພາມາອັນເດ ພາມາລ້ຽງອັນຫຍັງເກາະ ວັນເກີດເນາະ Happy Birthday to me ແຫຼະເນາະ ມື້ນີ້ເນາະ. ຊິມີຫອຍພ້ອມນີ້ນະ ຫອຍຫວານ ຈະແຊບບໍ່ນີ້ ເຂົ້າປາກ. ຮູ້ສຶກພູມໃຈຂະໜາດນາງກໍໄດ້. ຕໍ່ໄປສັກພັກແປັບດຽວໝົດເລີຍບັດນີ້. ອັນນີ້ກໍຊິແມ່ນອັນນັ້ນ ອັນໂຕອີ່ຫຍັງເກາະ ອັນນັ້ນສັ່ງມາອີກເນາະ ມັນແຊບເນາະ. ສັ່ງມາອີກກໍຊິມາອັນນັ້ນ ອັນນີ້ມັນແຊບ ມັນກອບເດ້ ທາງລຸ່ມຫັ້ນລະແມ່ນສາຫຼ່າຍທອດ ກອບໆ ແຊບ ສັ່ງມາອີກ ສຸດຍອດ. ຕໍ່ມາພະນັກງານເຂົາເຈົ້າກໍຊິມາເສີບອີກ ສັ່ງບັກຫຼາຍໆຢ່າງ ມີທັງຫອຍ ມີທັງປາ. ນີ້ແມ່ນທ້ອງທູນານີ້ນະ ອັນໂອໂທໂຣຫວາ ເຂົາເຈົ້າເອີ້ນ ເອີ ຫັ້ນແຫຼະນະ. ແລ້ວກໍພວກປາ ພວກປາໝຶກຍັກ ໂອ້ຍ ແລ້ວກໍຫອຍອັນຫວານ ຫອຍເວີນ ຫຍັງມີໝົດ. ສາມີຂ້ອຍກໍຍິ້ມເປີຍໆ ຍິ້ມແວ່ນໆຢູ່ ເພິ່ນກໍໄດ້ ມາຕຽມກິນກັນເລີຍ. ອັນນີ້ເຂົາເຈົ້າກໍຊິມາເສີບເນາະ ເປັນມັນຝຣັ່ງກັບອັນຫຍັງເກາະ ກັບປາທູນາບົດ. ແຕ່ອັນຂຽວໆຫັ້ນບໍ່ແມ່ນອັນວາຊາບິເດີ ທຳອິດຂ້ອຍນຶກວ່າວາຊາບິເນາະ ຂ້ອຍກໍເລີຍລອງເອົາມາຊີມເບິ່ງ ເບິ່ງວາຊາບິ ມັນໝາກຖົ່ວອີ່ຫຍັງທີ່ຂຽວໆ ເຂົາເຈົ້າຮິດເອົາໄປປັ່ນໃສ່ນ້ຳ ເຮັດເປັນນ້ຳອັນແທນອັນຫຍັງເກາະ ແທນອັນຊາຂຽວຫັ້ນນະ ບໍ່ນີ້. ໂອ້ຍ ເປັນຕາແຊບບໍ່ຊຸມເຈົ້ານີ້ ທ້ອງປາທູນານີ້ ອັນລະລາຍໃນປາກເລີຍ ເຂົ້າໄປນະ ຫຍ້ຳພໍແຕ່ດຸດໆໆໆ ລີ້ນດຸນໆໆໆ ກໍລະລາຍແລ້ວ ແມ່ນສຸດຍອດເລີຍຊຸມເຈົ້າ ສະອອນ ສະອອນນະ. ໂອ້ຍ ຢາກມີທ້ອງໃຫຍ່ໆ ໃສ່ ໄວ້ໃສ່ກິນຫຼາຍໆເດ້ເນາະ ກິນບໍ່ອັ້ນນະ ຊົ່ວໂມງປາຍ. ອັນນີ້ລະແມ່ນຜົວຂ້ອຍເພິ່ນກໍສັ່ງອັນນີ້ມານຳ ສັ່ງອັນຊູຊິມານຳເນາະ ເຂົ້າປັ້ນຊູຊິ ເລີກບໍ່ແລ້ວຍັງອັນນັ້ນແຫຼະ ນຳອັນຫຍັງ ຄີບໃຫ້ຜົວກິນແດ່ນະ ໃຫ້ຜົວເປັນຕາກ້ອງຈັບກ້ອງໃຫ້. ອັນນີ້ແມ່ນອັນນັ້ນຫຍັງ ປາໝຶກຍັກເນາະ. ຕໍ່ໄປນີ້ ອັນນີ້ແມ່ນອັນນັ້ນ ປາອັນຫຍັງ ປາກະໂທງ ປາສະໂທງ ປາສະໂທງທະເລຫັ້ນນະ ໂຕໃຫຍ່ໆຫັ້ນນະ ຊຸມເຈົ້ານະ. ນີ້ ຫໍ່ຜັກໃສ່ຜັກກິນແຊບໆ ເຂົ້າກັນດີ. ອັນນີ້ປາຮາມາຈິນີ້ນະ ເຫຼື້ອມເມົ້າໆ ແຊບໆໆ ແຊບສະໃຈ. ອັນນີ້ແມ່ນປາທູນານີ້ຊີ້ນແດງ ອັນນີ້ທູນາຊີ້ນແດງ ກໍຊິແຊບອີກແບບຢ່າງ ທູນາຊີ້ນແດງເລີຍ. ອັນນີ້ກໍເປັນປາສະໂທງຫັ້ນເນາະ ສະໂທງ. ນີ້ແມ່ນຫອຍອັນນັ້ນ ຫອຍເຊວ ອັນນີ້ນະ ຫອຍເຊວກໍແຊບໆເດີ ບໍ່ມີກິ່ນຂອກກິ່ນຄາວເລີຍ. ເບິ່ງມາກິນອັນນີ້ ມາດົມເບິ່ງ ອັນນີ້ເປັນເຫັດທຣັຟເຟິນເນາະ ເປັນທຣັຟເຟິນ ດອງໄວ້ທາງເທິງປາ ຫອມໆ. ຕໍ່ໄປອັນນີ້ແມ່ນປາຕາດຽວເນາະ ປາຕາດຽວ ແຊບ ຂ້ອຍມັກປາຕາດຽວຂະໜາດເລີຍ. ສ່ວນອັນນີ້ແມ່ນຫອຍອັນນັ້ນ ຫອຍຫຍັງເກາະ ຫອຍງວງຊ້າງ ຫອຍງວງຊ້າງກະຫວານຂະໜາດ ຂ້ອຍຕິດໃຈ. ອັນນີ້ຜົວຂ້ອຍເພິ່ນຜັດຢາກນັ້ນເດ້ ເພິ່ນຢາກອັນຫຍັງເກາະ ແກ້ຄອກແກ້ຄາວແດ່ ເພິ່ນກະໄດ້ມາເອົາອັນຫຍັງເກາະ ສາເກະວ່າ ເຫຼົ້າສາເກະເນາະ ມາກິນນຳ. ຂ້ອຍຈອກໜຶ່ງ ເພິ່ນຈອກໜຶ່ງ ແລ້ວແບ່ງກັນ ເອົາຕຳຈອກ. ຜົວຂ້ອຍກະກຶກໆໆໆ ໜ້ອຍໜຶ່ງ ບັດມາເຈີເມຍ ໂອ້ຍ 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 ເຮັດຄືຂະໜາດນັ້ນ ເອົາ ຍົກໝົດເລີຍ ບັດນີ້ສະໃຈ. ຕໍ່ມາ ມາກິນຫອຍງວງຊ້າງ ບັດນີ້ນະ ຫອຍງວງຊ້າງຂ້ອຍຕິດໃຈ ຂ້ອຍສັ່ງໄປອີກ ສັ່ງໄປອີກ ສັ່ງໄປ ເຂົາສະໄລບາງໆ ມາກອບໆ ຫວານໆ ໂອ້ຍ ຕົກເຫ່ຍໆໆ ຟ້າວໂພດ. ອັນຄີບເຂົ້າປາກຄືເກົ່າ ຈ້ຳກັບອັນຊີອິ້ວວາຊາບິເນາະ ແຊບໆ ຊຸມເຈົ້າ. ຂ້ອຍມັກອັນຫອຍອັນນັ້ນນະ ຫອຍງວງຊ້າງ. ຕໍ່ມາລະແມ່ນອັນປາໄຫຼຍີ່ປຸ່ນ ອຽນຍີ່ປຸ່ນ ອັນນີ້ນະ ປີ້ງ ເລີ່ມອີ່ມລະເນາະ ກໍມາກິນກະແຊບຄືເກົ່າ. ບັດນີ້ນະ ຊິມີປີ້ງອັນນີ້ ອັນນີ້ມັນປີ້ງອັນຫຍັງເກາະ ອັນນັ້ນນະ ໜັງໄກ່ ຊຸມເຈົ້າເອີຍ ປີ້ງໜັງໄກ່ ອັນນີ້ນະ ໜັງໄກ່ໂຮຍເກືອ ແຊບໆເດ້ ຂ້ອຍມັກໆ. ຕໍ່ໄປອັນນີ້ກໍຊິແມ່ນຫອຍຕະຫຼັບ ນີ້ຫອຍຕະຫຼັບແບບຕົ້ມໃສ່ອັນຫຍັງເກາະ ຕົ້ມໃສ່ອັນເຫຼົ້າຍີ່ປຸ່ນຫັ້ນນະ ເຫຼົ້າຍີ່ປຸ່ນ ອັນທີ່ວ່າຂ້ອຍວ່າເມື່ອກີ້ນັ້ນນະ ອັນສາເກະນະ ນີ້ແຫຼະ ຕົ້ມໃສ່ ມາຊີມເບິ່ງ ອັນນັ້ນມັນກະຫວານຢູ່ ກະແຊບຢູ່. ຕໍ່ມາບັດນີ້ມາກິນອັນໂຣບັດນີ້ນະ ແບບພວກອັນນັ້ນເນາະ ພວກເຂົ້າປັ້ນຍີ່ປຸ່ນນີ້ແຫຼະ ເປັນໂຣ ທາງໃນຫັ້ນລະແມ່ນເປັນຕັບຫ່ານນະ ສຸດຍອດເລີຍ ຫວານຕັບຫ່ານຂະໜາດ. ຍັງບໍ່ເລີກບໍ່ແລ້ວ ຂ້ອຍກໍສັ່ງເອົາອັນທ້ອງປາທູນານີ້ມາກິນອີກ ເບິ່ງແມ່ ຫຼາຍນະ ປາໄຫຼຫີນອ່ອນ. ຕໍ່ມາກໍຊິມີນີ້ ໂອ້ຍ ອັນນີ້ແມ່ນຕັບຫ່ານ ອັນນີ້ນະ ຕັບຫ່ານ ຢອງຢູ່ເທິງຂະໜົມປັງ ມີຕັບຫ່ານ ແລ້ວກໍມີປາ ຫຍັງເກາະ ສະເຕັກປາສຳລີພ້ອມເຈົ້າ ສະເຕັກປາສຳລີເນາະ. ຍັງບໍ່ເລີກຍັງບໍ່ແລ້ວເດ້ ຍັງມີອັນຫອຍເຊວເນາະ ຫອຍເຊວອົບ ອັນອົບເນີຍເນາະ. ມາ ຊິມາກິນອັນຕັບຫ່ານໃຫ້ເຈົ້າເບິ່ງກ່ອນ ຕັບຫ່ານ ແຊບຂະໜາດເລີຍ ຕັບຫ່ານສຸດຍອດ. ມັນກໍຊິປ້ອນຜົວຂ້ອຍ ຜົວຂ້ອຍນີ້ມັກສຸດຕັບຫ່ານ ປ້ອນເພິ່ນລະ. ອັນນີ້ແມ່ນປາສຳລີເນາະ ສະເຕັກປາສຳລີ ແຊບ. ຄີບໃຫ້ຜົວແດ່ຕາກ້ອງ. ຕໍ່ມາກໍມາກິນອັນນີ້ ສັ່ງກໍສັ່ງແຕ່ແນວຕົວເອງມັກຫັ້ນນະ ມັກກິນຕົວໃດ ມັນສ່ວນ ອັນ ມັນຊິຫຼາຍກວ່ານີ້ ອັນເລື່ອງເມນອກເມນູ ອັນທີ່ວ່າອັນນີ້ນະ ມັນຊິຫຼາຍກວ່ານີ້. ໄປກັບນີ້ ຫອຍເຊວ ຫອຍເຊວອົບເນີຍ ຫວານຂະໜາດເລີຍ ສຸດຍອດ. ກິນທັງເຕັ້ນໃສ່ແດກໆໆໆ ໄດ້ຢູ່ບໍ່ໄດ້ເຊົາ. ອັນນີ້ແມ່ນອັນທ້ອງປາທູນານີ້ນະ ທ້ອງປາທູນາກໍຄັກສຸດນີ້ນະ ເບິ່ງສັ່ງມາວ່າຊັ້ນ. ແມ່ ຕອນຂ້ອຍມາພາກຢູ່ນີ້ກໍນ້ຳລາຍແຕກອີກລະ ເພາະວ່າມັນເລີ່ມຫິວຂຶ້ນມາອີກເລີຍ. ອັນນີ້ແມ່ນອີ່ຫຍັງເກາະ ໝ່ອງອັນກະດູກ ໝ່ອງອັນທາງ ອີ່ຫຍັງວະ ອັນປາທູນາຫັ້ນນະ ສ່ວນທີ່ວ່າມັນເປັນຄີບມັນບໍ ອີ່ຫຍັງນະ ຄີບປາທູນາວະຫຍັງ ກໍປີ້ງມາເນາະ ປີ້ງຄີບປາທູນາມາ. ກໍມາຊີມເບິ່ງເນາະ ເນື້ອມັນຊິເປັນອັນນັ້ນ ມີເອັນແຊກເດ້ ແຊບຢູ່ເດ້ ອັນນີ້ກໍໄດ້ ກຸບກັບກຸບກັບ ແຊບຢູ່. ຕໍ່ໄປອັນນີ້ແມ່ນລີ້ນ ອັນນີ້ລີ້ນງົວ ຊີ້ນງົວວາກິວ ຍ່າງ ຍ່າງຊີອິ້ວຍີ່ປຸ່ນ ແຊບ. ຕໍ່ໄປພວກຂອງທອດ ຂອງທອດນີ້ຊິແມ່ນມີປູອັນນັ້ນ ປູຫຍັງເກາະ ປູທີ່ວ່າ ປູມັນນຸ້ມໆ ປູມັນນິ້ມໆ ປູນິ້ມຫັ້ນນະ ແຫຼະ ຊິມີປາທອດ ປາເສັ້ນທອດມາ ມາຕົບທ້າຍດ້ວຍຂະໜົມບັດນີ້ນະ ຕົບທ້າຍດ້ວຍຂະໜົມຫວານ ອັນຕານທາດເນາະ ອັນນີ້ຂະໜົມປະຈຳຊາດຮົງກົງເນາະ. ນີ້ຜົວຂ້ອຍກະ ພຸ້ນນະ ກິນ ເອົາ ໂອ້ຍ ແຊບນະ ແຊບ ແຊບ ສຸດຍອດວ່າຊັ້ນເດ ສຸດຍອດ ສຸດຍອດ ຊິມາເດໃຫ້ຂ້ອຍ ແລ້ວວ່າ ໂອ້ຍ ຢ່າເດ້ ຂ້ອຍເຕັມທ້ອງແລ້ວ ເຕັມທ້ອງແລ້ວ ຂ້ອຍຊິຕາຍເດ້ ໃຫ້ຂ້ອຍນັ້ນກໍຕາຍອີ່ຫຼີ. ໂອ້ຍ ບໍ່ ບໍ່ ອັນນີ້ກໍຄືເຄ້ກວັນເກີດນະ ເອົາກິນໃຫ້ຜົວແດ່ ເອື້ອຍກໍເລີຍວ່າ ອັນ ຍອມຈຳນົນກິນໃຫ້ເພິ່ນ. ໂອ້ຍ ເປັນຈັ່ງໃດກໍຂອບໃຈ ຂອບຄຸນ ຂອບໃຈຫຼາຍໆເດີ ສາມີເດີ ຕໍ່ເຈຊາຍເດີ ຜົວທີ່ຮັກເມຍ ພາເມຍມາກິນ ອັນ ສະຫຼອງວັນເກີດ Happy Birthday ຂອບໃຈຫຼາຍໆເດີ. ສຳລັບຄລິບນີ້ສະບາຍດີ ບາຍບາຍ. ຝາກກົດຕິດຕາມເພື່ອເປັນກຳລັງໃຈໃຫ້ໂບນຳເດີ.